ໄລ່ແລ້ວໄມ້ເຊລານີ້ປະມານ 70 ໄມ້ຝາເຊລາ 70 ແຜ່ນເນາະ ເທິງປັ້ນລົມເທິງອັນນັ້ນເລີຍ. ຂ້າງໆນີ້ປິດເບິດເລີຍ. ເທົ່າກັບປ່ອງຢ້ຽມນີ້ໃສ່ສີ່ໄດ້ບາດນີ້ເນາະ. ສີ່ ໜຶ່ງ ສອງ ສາມ ສີ່ເນາະ ຫ້າທັງວົງຢືນທາງປະຕູເຂົ້າເຮືອນ. ໂອ້ຍ ຕື່ນແລ້ວຜູ້ບ່າວ ຈັກໂມງແລ້ວນີ້ເຮີ ບໍ່ ປາຕີ້ບໍ່ຄືນ. ໂອ້ຍ ເບິ່ງໃນກີຕາ ນີ້ຄືກັນ ເນາະ ມາ ເປັນ 5 ແມັດ 50 ເນາະ ກວ້າງເນາະ. ເອົາເນາະ ໄດ້ເວລາທາງຊ່າງຊິເມືອກິນເຂົ້າກິນນ້ຳແລ້ວນີ້ພີ່ນ້ອງເນາະ. ຊັດຊ້າເວລານິດຈັກໜ່ອຍມື້ນີ້ພີ່ນ້ອງເນາະ ມາພົບມາເຈີກັນກະເພາະວ່າໂດນເຈາະຈິ້ມພີ່ນ້ອງເອີຍເນາະ ສອງແຜ່ ສອງແຜ່ຍັງບໍ່ພໍ ແລ້ວກະຫັນລົງມາໃສ່ ແລ້ວກະຍັງບໍ່ໄດ້ຢູ່ ແລ້ວກະກັບໄປກັບມາຢູ່ເນາະ ໂດນເຈາະຢາງພີ່ນ້ອງ ສອງແຜ່. ມື້ວານນີ້ກະຢາງຫຼັງ ມື້ເຊົ້ານີ້ກະຢາງໜ້າ ເປັນນັອດສອງຮູພີ່ນ້ອງເອີຍ. ຕອນນີ້ກະຈອດຢູ່ຮ້ານເຂົາເຈົ້າຢູ່ ມາກັບລົດບ່າວບຸນບ້ານປ່າເນາະພີ່ນ້ອງເນາະ. ເອົາ ຖືວ່າມາພົບມາເຈີກັນກະມີເລື່ອງລາວມາແຈ້ງພີ່ແຈ້ງນ້ອງເນາະ ໄດ້ຮັບໄດ້ຮູ້ນຳກັນອີກຮອບໜຶ່ງມື້ນີ້ກະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ໃກ້ຈະທ່ຽງແລ້ວພີ່ນ້ອງເນາະ ທາງຊ່າງເພິ່ນກະຈະເມືອກິນເຂົ້າກິນນ້ຳເນາະ. ພໍດີວ່າມື້ວານນີ້ເຮົາກະໄດ້ແຈ້ງພີ່ແຈ້ງນ້ອງຄ່າວໆນຳກັນໄປແລ້ວເນາະ ສຳລັບທາງຫຼັງຄາ ຫຼືວ່າສັງກະສີເຮືອນຂອງທາງອາເຈືອງນີ້ແຫຼະພີ່ນ້ອງ ທາງນ້ອງຮັງ ກະໄດ້ໃຫ້ທາງຊ່າງເພິ່ນຄຳນວນແລ້ວເນາະ ຈະມາເອົາຄຳຕອບນຳກັນ ແລ້ວກະຊິໄປໃຫ້ທາງຮ້ານເພິ່ນໄລ່ເບິ່ງເທົ່າໃດ ແລ້ວບໍ່ຊຽງກະຊິແຈ້ງທາງຜູ້ໃຫຍ່ໃຈບຸນເນາະ ທາງແມ່ເພິ່ນທີ່ຕິດຕໍ່ມາວ່າຢາກຊ່ອຍຫຼັງຄານີ້ແຫຼະພີ່ນ້ອງເນາະ ແຈ້ງລາຄາໄປແລ້ວ ແລ້ວກະລໍລຸ້ນນຳກັນເນາະ ວ່າທາງພໍ່ກັບແມ່ເພິ່ນຊິຊ່ອຍ ຫຼືວ່າຈັ່ງໃດ ກະລໍຕາມລໍຊົມນຳກັນເນາະ. ແລ້ວກະມີມາເພີ່ມອີກເນາະ ສຳລັບທາງໄມ້ຝາເຊີລາ ອັນນີ້ທາງເອື້ອຍເຈນກັບທາງແມ່ແກ້ວເນາະ ທີ່ໄດ້ສົມທົບຊື້ທີ່ດິນທີ່ທາງ ທາງແມ່ເພິ່ນຈະຊ່ອຍໄມ້ຝາເຊີລາອີກບາດນີ້ພີ່ນ້ອງເນາະ ເພາະວ່າບໍ່ຊຽງແຈ້ງໄປມື້ວານນີ້ວ່າຍັງຂາດຫຼັງຄາກັບໄມ້ຝາເຊີລາ ຕອນນີ້ກະໜ້າຈະມາທັງສອງແລ້ວນະພີ່ນ້ອງເນາະ ແຕ່ວ່າລໍລຸ້ນນຳກັນກະຍັງບໍ່ທັນໄດ້ 100% ເນາະ ກະເລີຍຈະຖາມເອົາລາຍລະອຽດນຳກັນອີກເນາະ ຖາມທາງຊ່າງອີກ ໄມ້ຝາເຊີລາວ່າໃຊ້ຈັກແຜ່ນ ຄຳນວນ ແລ້ວເຮົາກະຈັ່ງໄປແຈ້ງອັນນ່າ ທາງຖາມເບິ່ງທາງຮ້ານອີກເທື່ອໜຶ່ງນະພີ່ນ້ອງເນາະ. ໄປ ດຽວເຮົາຖາມທາງຊ່າງນຳກັນ. ໂອ້ຍ ໄປຊ່າງເດີ. ເອົາລາຍການໄດ້ບາດ ເທົ່າໃດ ກໍ ທາງໜ້ານີ້ກະແອ້ມບໍ່ ທາງໜ້ານີ້? ບໍ່ ທາງໜ້ານີ້ປ່ອຍເລີຍ ປ່ອຍເລີຍ ເປັນຕົວແອວ ແຕ່ວ່າເຮົາບໍ່ໄດ້ໄລ່ເນາະ. ເຮົາກະໄລ່ຕົວນັ້ນ ບ່ອນມັນ ແຄ່ຝັ່ງທາງນີ້ນະປິດເບິດເລີຍ. ຝັ່ງທາງນີ້ປິດເບິດ ແລ້ວກະໃສ່ໜ້າຕ່າງ ໜ້າຕ່າງປ່ອງຢ້ຽມໜຶ່ງ ສອງ ທາງນີ້ກະໜຶ່ງ ທາງນີ້ນະຂຶ້ນໄປທາງໜ້ານີ້ປ່ອຍເລີຍ ຂ້າງໆນີ້ກະປ່ອຍ ປະມານນີ້ນະ. ໄລ່ແລ້ວໄມ້ເຊລານີ້ປະມານ 70 ໄມ້ຝາເຊລາ 70 ແຜ່ນເນາະ ເທິງປັ້ນລົມເທິງອັນນັ້ນເລີຍ. ຫຼືວ່າອັນນີ້ຍັງບໍ່ທັນໄດ້ຖາມທີມງານນຳເດ້ຊະນີ້ພີ່ນ້ອງເນາະ ແຕ່ວ່າຫາກເວົ້າໄປແລ້ວກ່ອນໜ້ານີ້ ຝັ່ງທາງນີ້ນີ້ ຖ້າເຮົາໃສ່ໜ້າຕ່າງຄູ່ເລີຍນີ້ ຊິງາມຢູ່ບໍ່ ເຈົ້າວ່າ? ທາງໜ້າບໍ່? ບໍ່ ຂ້າງໆ ຂ້າງໆທາງນີ້ ເຮັດໃສ່ແບບດຽວກັນນະ ແຕ່ວ່າເຮົາປ່ອຍໜ້າຢ່າງດຽວຊີ້ໄດ້ ໄດ້ຢູ່ບໍ່? ໄດ້ ງາມຢູ່ເນາະ. ງາມຢູ່ ມັນບໍ່ຈັ່ງບໍ່ຮ້ອນເນາະ. ບໍ່ລະບາຍ ບໍ່ ຄັນວ່າເຮົາປ່ອຍພຸ້ນ ຄືໂລ່ງໂພດເນາະ ມັນໂລ່ງ ແລ້ວຢ້ານວ່າຝົນສາດຝົນຫຍັງນີ້ມັນປຽກເນາະ. ແມ່ນໆໆ ແຕ່ຂ້າງໆ ເທົ່າກັບຕອນນີ້ນີ້ ມີແຕ່ເຮົາປ່ອຍຂ້າງໜ້ານີ້ໃສ່ລູກຕິ່ງເນາະ ອ້ອມມານີ້ ລົງມາໄລ່ລົງມານີ້ກະແມ່ນຈົບ. ຂ້າງໆນີ້ປິດເບິດເລີຍ. ເທົ່າກັບປ່ອງຢ້ຽມນີ້ໃສ່ສີ່ໄດ້ບາດນີ້ເນາະ. ສີ່ ໜຶ່ງ ສອງ ສາມ ສີ່ເນາະ ຫ້າທັງວົງຢືນທາງປະຕູເຂົ້າເຮືອນ. ເປັນຫຍັງລະ? ເອົາ ແມ່ລາວໄປໃສນະ? ໄປຊັກເຄື່ອງ. ດຽວຈັກໜ້ອຍຊະ ດຽວຖາມອັນນີ້ກ່ອນ ອັນທາງໄມ້ຝາເຊລາເຮົານີ້ 70 70 ແຜ່ນ ລວມເບິດທັງອັນທີ່ເນາະ ລວມໝົດ ລວມເບິດຫັ້ນແຫຼະ. ໂອເຄຊະພີ່ນ້ອງ 70 ແຜ່ນ ດຽວຈັ່ງຖາມເບິ່ງທາງຮ້ານເພິ່ນອີກເທື່ອໜຶ່ງເນາະ. ອັນນ່າ ລາຍລະອຽດທາງຫຼັງຄາເດ້ຊະ ສ ສັງກະສີນີ້ ຫຼັງຕົວໃຫຍ່ນີ້ 7 ແມັດ 20 ຫົກແຜ່ນ ຫົກແຜ່ນ. ຫຼັງຂ້າງໜ້ານັ້ນເທົ່າໃດວະ? 2 ແມັດ 70 2 ແມັດ 70 ຫົກແຜ່ນສ່ຳກັນ. ຫົກແຜ່ນຄືກັນ ບໍ່ໄດ້ຂຽນ. ແລ້ວລຸກ ໄປ ດຽວໄປ ເອົາລຸກກ່ອນກໍໄດ້. ແລ້ວກໍຈົດເອົາລະ ຈົດເອົາກວ້າງຍາວເທົ່າໃດ ດຽວເຮົາຊິໃຫ້ທາງຮ້ານເພິ່ນໄລ່ເອງເດີບັດນີ້ ເຮົາຢາກຮູ້ຍອດຊື່ໆນະວ່າເທົ່າໃດ ເອົາກວ້າງຍາວເທົ່າໃດ. ໂອ້ຍ ຕື່ນແລ້ວຜູ້ບ່າວ ຈັກໂມງແລ້ວນີ້ເຮີ ບໍ່ ປາຕີ້ບໍ່ຄືນ. ໂອ້ຍ ເບິ່ງແດ່ກີຕານີ້ເສັດແດ່ ແມ່ໄປຊັກເສື້ອ. ໂດຍ. ຢູ່ໃສເກາະ? ຢູ່ຫ້ວຍ. ຢ່າຫຼິ້ນ. ອ່ະ ດຽວລໍເອົາລາຍລະອຽດນຳຊ່າງພີ່ນ້ອງເນາະ ແລ້ວກໍຈະແຈ້ງທາງຜູ້ໃຫຍ່ອີກຮອບໜຶ່ງ ແລ້ວກໍຈັ່ງວ່າກັນຄຸຍນຳກັນອີກເນາະ. ມື້ນີ້ເຮົາມາເອົາຄຳຕອບ ເອົາພື້ນຖານລາຍລະອຽດນຳກັນກ່ອນ. 7 ແມັດ 7 ແມັດ 20 ສອງເສັ້ນ ຂອບຂ້າງ ຂອບໜ້າອີກ 5 ແມັດ 5 ແມັດ 20 5 ແມັດ 20 ເສັ້ນໜຶ່ງ. ກວ້າງແລ້ວກະຍາວ ແຕ່ວ່າຕໍ່ຄອນຂ້າງໜ້າພີ້ນີ້ເອົາກວ້າງນີ້ສ່ຳກັນຢູ່ແລ້ວ. 7 ແມັດ 20 ສອງເສັ້ນ 5 ແມັດ 20 ເສັ້ນໜຶ່ງ ແລ້ວກະໄອ້ 2 ແມັດ ເທົ່າໃດວະ 2 ແມັດ 60 ບໍ່ ແລ້ວຈົດໃສ່ໃນກະດາດຫັ້ນແຫຼະ ເອົາ ດຽວເຮົາຊິເອົາໄປໃຫ້ທາງຮ້ານເຂົາເຈົ້າໄລ່ເບິ່ງວ່າມັນຊິເບິດເທົ່າໃດ. ເອີຍ ເຮີ້ຍ ໜ້າຕາບ້ອງແບ້ວເດີວະ. ຂີ້ມູກຍ້ອຍບໍ່? ໄປເດີ ຫວ່າງມາທີແລກຕາເຍີ້ມ. ເປັນຈັ່ງໃດມະເຂືອນະ ຈັບຄົນຜິດ ຮັບຜິດໄດ້ຫຼືບໍ່? ມະເຂືອນະ ໃຜຜິດ? ຍັງບໍ່ຮູ້. ແມ່ນນ້ອງຮັງບໍ່ຈັກ. ເປັນຈ້ຳແຈ່ວລາວບໍ່ຈັກ. ແມ່ນຫຍັງ ຄົນເຮັດຫຍັງຄືຫຼາຍແທ້? ຄືກົນມັນ. ຮະ? ກົນມັນ. ໂອ້ ມັນ ມັນກໍເປັນແທ້ເນາະ ຂຶ້ນມັນ. ໂອ້ ຂຶ້ນມັນເນາະ ຍົບຢູ່ກະເປົາສອງເປົາ ຫຼາຍແລ້ວເນາະ. ໂອ້ ເນາະ ບໍ່ຄ່ອຍໄຫ້ປານໃດ ບໍ່ຄ່ອຍດື້. ໃສ ບໍ່ຄ່ອຍດື້ ບໍ່ນີ້ນະ ແຕ່ໃດມາຢູ່ແລ້ວເນາະ ງຽບ ໆ ບໍ່ ນິ່ງໆ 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 ງຽບໆ ເລ່ນຜູ້ດຽວໄປ. ເອີ ໂອເຄຄັບ. ເນາະ ໂຕຍາວ ໂຕນີ້ຫຼັງໃຫຍ່ເນາະ ໂຕຂອບຂ້າງມັນນີ້ ຍາວ 2 ແມັດ 70 ສອງແຜ່ນນີ້ໂຕນີ້. ບັດນີ້ຫຼັງນ້ອຍ ຂອບຂ້າງ ອັນນີ້ໂຕເທິງບໍ່? ເອີ ໂຕເທິງໂຕນີ້ ໂຕນີ້ຂອບຍາວ ໂຕລຸ່ມນີ້. 2 ແມັດ 70 ເດ້ເນາະ ໂຕນີ້ເນາະ. ຍາວ 2 ແມັດ 70 ໂຕນີ້ ສອງເສັ້ນ ສອງແຜ່ນ. ຍາວ 2 ແມັດ 70 ກວ້າງສ່ຳກັນກັບເຮືອນໃຫຍ່ເນາະ. ສ່ຳກັນນະ ມັນມີເສັ້ນດຽວກັນ ກວ້າງ 5 ແມັດ 20. ກວ້າງມານີ້ 5 ແມັດບໍ່? ເອີ 5 ແມັດ 20 ໃສ່ຄາ ເອີ 5 ແມັດ 20 ໃສ່ຄາລະ 5 ແມັດ 20. ນີ້ໂຕນ້ອຍ ໂຕນີ້ແຜ່ນລຽບເດີ ໂຕນີ້ສັງກະສີ ແຜ່ນລຽບ. ເອີ ແຜ່ນໂຕມັນລຽບ 5 ແມັດ 20 ໂຕນີ້. 5 ແມັດ 20 ເນາະ. ແຜ່ນດຽວເນາະ ແຜ່ນດຽວ. ອໍ ເນາະ ນີ້ລາຍການໂຕເທິງນີ້ແມ່ນໂຕໃຫຍ່ເນາະ ຍາວ 7 ແມັດ 20. 2 ແມັດ ເອີ 7 ແມັດ 20 ໂຕນີ້ 7 ແມັດ 20. ອັນນີ້ຂອບຂ້າງຍາວ ກໍສ່ຳກັນນັ້ນແຫຼະເນາະ. ສ່ຳກັນ. ກວ້າງໄດ້ສະ ທາງຄືບໍ່ເຫັນ 5 ແມັດ 20 ກວ້າງ 5 ແມັດ ກວ້າງມັນບໍ່ມີຊ້ຳ. ເອີຍ ມິກກໍຄືອອກຍາກແທ້ ຈັກ ຄືອຶດແທ້ ຍິງທ້ອງບໍ່ຈັກດອກ. ມິກເດ້ນະຫັ້ນ ມິກມີຢູ່ ທາງເທິງນະບໍ່? ເອົາ ກົດໃໝ່ຊະ ເປັນຫຍັງມັນຄືນັ້ນແທ້. ມິກນີ້ເດ້ ເອົາມິກໃໝ່ ເອົາມາໃໝ່ໄປລະ ໃສ່ມາເບິ່ງມິກ. ເອົາຂ້າງນີ້ກໍໄດ້ ເອີ ເອົາ. ເອີ ນະ ກວ້າງຍາວກໍພໍນະ ດຽວມັນໄປໄລ່ເອົາເອງນັ້ນລະ. ຍາວ ຍາວ ກວ້າງ. ເອີ ກິນບໍ່ໜົມມື້ແລງ ກິນບໍ່? ກິນເປັນຢູ່ບໍ່ຂະໜົມບໍ່? ເປັນບໍ່? ເປັນແຫຼະມັນກິນ ກິນເປັນເດ້. ເອີ ກິນຂະໜົມເປັນເນາະ. ຜັກກິນໝົດ ຜັກ ກິນໝົດ. ຈະແມ່ນ ຈະແມ່ນ ຍາວ 7 ແມັດ 20 ເນາະ. 7 ແມັດ 20 ສອງແຜ່ນ. ຫຼັງນ້ອຍ ສັງກະສີ ມັນນີ້ທັງເທິງຕົວໃຫຍ່ນີ້ເນາະ ກວ້າງ ທັງກວ້າງ ກວ້າງມັນເທົ່າໃດກໍ ອັນນັ້ນເປັນ 5 ແມັດ 20 ເລີຍເນາະ. 5 ແມັດ 20 ກວ້າງ 5 ແມັດ 20 ສ່ຳກັນເນາະ ນ້ອຍໃຫຍ່ທັງເທິງເນາະ. ຂອບເທິງເນາະ ຕົວນີ້. 5 ແມັດ 20 ກໍ 5 ແມັດ 30 ນີ້ນະ. ຫົກແຜ່ນລຽບນີ້ກໍຢູ່ໝ່ອງດຽວກັນເບິດເລີຍບໍ່? ມີຄົບເບິດ. ຄືດື້ແທ້. ມັນຄືດື້ແທ້ນະ ບໍ່ ໂຕນ້ອຍໆ ນີ້ມັນຄືດື້ແທ້ນະ. ເບິ່ງຍຸງກັດນີ້ ນີ້ ນີ້ ມີແຕ່ຍຸງ. ຍຸງແຫຼະກັດ. ແລ້ວກໍມັນສີນັ້ນ ສີທອງ. ເຮົາລະອ່ານ ມັນອ່ານບໍ່ເປັນເດ້. ບອກມັນດີເທື່ອໜຶ່ງເນາະ. ໄປຊະເນາະ ຊຸມເຈົ້າກໍຊິເມືອກິນເຂົ້າບໍ່? ຕົວນີ້ເອົາຕື່ມເລີຍ ກໍຢ້ານມັນຂະໜາດເນາະ ມັນຕົວກວ້າງມັນ ຢ້ານມັນຕົວເຮົາຍາວ 30 ນີ້ 50 ນີ້ນະ 50 ຢ້ານມັນ 5 ແມັດ 50 ເພື່ອພັບແຈພັບຫຍັງມັນອີກ. ກວ້າງບໍ່ ກວ້າງເນາະ. ຕົວກວ້າງ ນີ້ນະ ຕົວນີ້ ຂອບຕົວນີ້ 5 ແມັດ 50 ນີ້ຄືກັນ. ເນາະ ມາ ເປັນ 5 ແມັດ 50 ເນາະ ກວ້າງເນາະ. ເພື່ອພັບ ເອົາຊະເນາະ ຂອບໃຈຫຼາຍໆ ຊ່າງ. ເອົາ ຊ່ວງບ່າຍພຸ້ນບໍ່ມາບັດນີ້? ບ່າຍ. ໂອເຄ ໂອເຄ ໄປ ອັນນັ້ນ ມີຫຍັງຈັ່ງ ໄປຂີ່ ໄປ ຜູ້ບ່າວນ້ອຍເຮົາບັດນີ້ມາພີ້ກ່ອນ. ບາຍບາຍ ບາຍບາຍ. ໄປເບິ່ງ ນິ່ງແດ່. ໄປນັ່ງ. ໃຫ້ໄປຊັກເສື້ອເນາະ. ໂດຍ. ຢູ່ໃສເກາະ? ໃນຫ້ວຍນີ້. ຫ້ວຍໝ່ອງມັນລົງໄປນີ້ບໍ່? ໂດຍ. ໂອເຄ ເອົານັ່ງກ່ອນກໍໄດ້ແປັບໜຶ່ງເນາະ. ຄຸຍນຳກັນກ່ອນ. ເອົາ ລອບເຊົ້ານີ້ທາງຊ່າງເຮົາ ອັນ ເຂົ້າໄມ້ຜາແປ້ນປູຄືເກົ່າບໍ່ລະ? ໂດຍ. ອ້າຍກໍວ່າຊິມາເຊົ້າກວ່ານີ້ແດ່ ຢາງລົດຮົ່ວ ຍັງບໍ່ທັນແລ້ວຢູ່ຕອນນີ້ກະ. ໂດຍ. ຈອດແລ້ວຈອດອີກຢູ່ ຈັກແນວໃດ. ຫາລົດບໍ່ບຸນກິນນີ້ກັບພີ່ນ້ອງເນາະ. ອ່ະ ມາລ້າງກ່ອນບາດນີ້ ພີ່ນ້ອງກັນກ່ອນ. ໄປຕັດຜົມເດີ. ໂດຍ. ແອດຂຶ້ນນີ້ຈັກໜ້ອຍນີ້ ຫຼໍ່ແລ້ວເດ້ນີ້. ຈັກໜ້ອຍເນາະ. ເອົາເນາະ ດຽວແຈ້ງທາງອາເຈືອງໄດ້ຮັບຮູ້ນຳກັນ ແລ້ວກະພ້ອມທັງພໍ່ແມ່ພີ່ນ້ອງນຳກັນອີກລອບໜຶ່ງ ພີ່ນ້ອງເອີຍເນາະ. ໂດຍ. ພໍດີວ່າຫຼັງຄາກັບໄມ້ຝາເຊລາເນາະ ໃນຕອນນີ້ນີ້ ທາງຜູ້ໃຫຍ່ໃຈບຸນເນາະ ເພິ່ນໃຫ້ທາງໝູ່ຊຽງນີ້ມາຖາມລາຄົງລາຄາ ແລ້ວກະໄດ້ລາຍການນຳຊ່າງແລ້ວພີ່ນ້ອງເນາະ. ແຕ່ວ່າລາຄານີ້ຍັງບໍ່ທັນໄດ້ລະບຸພີ່ນ້ອງເນາະ. ໝູ່ຊຽງຊິເຂົ້າໄປທາງຮ້ານອີກ ໃຫ້ທາງຮ້ານເພິ່ນໄລ່ເບິ່ງວ່າຊິເບິດເທົ່າໃດ ແລ້ວກະຈັ່ງຊິແຈ້ງທາງຜູ້ໃຫຍ່ອີກລອບໜຶ່ງເນາະ. ຖ້າວ່າທາງຜູ້ໃຫຍ່ເພິ່ນອະນຸມັດ ເພິ່ນຊິຊ່ອຍ ເພິ່ນໄດ້ຮັບຮູ້ແລ້ວວ່າລາຄົງລາຄາ ດຽວເຮົາຈັ່ງຊິມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເນາະ. ໂດຍ. ເອົາງ່າຍໆ ກໍຄືຕອນນີ້ກໍຍັງບໍ່ທັນໄດ້ 100% ພີ່ນ້ອງເອີຍ ວ່າຊິຟັນທົງຫຼືບໍ່ເນາະ. ໂດຍ. ອັນນີ້ຕາມຈຸດປະສົງ ຄືເຮົາເຮັດໄປຕາມລາຍການ ຕາມຂັ້ນສະເຕັບ ຄືທາງຜູ້ໃຫຍ່ເພິ່ນຊີ້ແຈງມາບອກເນາະ ເຮົາກໍເຮັດໄປຕາມທີ່ແບບນີ້ພີ່ນ້ອງເອີຍເນາະ. ໂດຍ. ເນາະ ມີແຕ່ວ່າເຮົາຮັບຮູ້ນຳກັນສ່ຳນີ້ກ່ອນເນາະ. ໂດຍ. ແຕ່ວ່າທາງຜູ້ໃຫຍ່ທີ່ເພິ່ນຊິຊ່ອຍ ຖ້າເພິ່ນອະນຸມັດແລ້ວ ດຽວອ້າຍຈະມາພູດມາຄຸຍແຈ້ງນຳກັນອີກເທື່ອໜຶ່ງເນາະ. ໂດຍ. ຫຼືວ່າບໍ່ຊ່ອຍກໍຈັ່ງແຈ້ງນຳກັນອີກເນາະ. ໂດຍ. ເອົາງ່າຍໆ ຊະ ຊ່ອຍຫຼືບໍ່ຊ່ອຍນີ້ ເຮົາພູດຄຸຍແຈ້ງນຳກັນເບິດ ໃຫ້ຮັບຮູ້ນຳກັນເນາະ. ເຮົາບໍ່ມີການທີ່ຈະປິດບັງ ຮັບຮູ້ນຳກັນເບິດເລີຍພີ່ນ້ອງເນາະ. ໂດຍ. ອ້າວ ພາກັນກິນເຂົ້າກິນນ້ຳແລ້ວບໍ່? ໂດຍ ຍັງ. ເມຍກິນແລ້ວ. ເຂົ້າເຊົ້າບໍ່? ໂດຍ ເຮົາກິນແຕ່ໝີ່ບ່າວຈັນຊື້ມາໃຫ້. ອ້າຍກໍຍັງ ເຂົ້າເຊົ້າກໍຍັງບໍ່ທັນໄດ້ກິນຢູ່. ໂດຍ. ອອກມາກໍວຸ່ນວາຍກັບຢາງລົດມື້ເຊົ້ານີ້ ກໍເກົາຫົວຢູ່ພີ່ນ້ອງ. ມື້ວານນີ້ກໍເຈາະໄປຂ້າງຫຼັງແຜໜຶ່ງ ມາມື້ນີ້ຂ້າງໜ້າອີກ ແຕ່ວ່າອີກສອງແຜບາດນີ້ ເປັນນັອດໂຕດຽວກັນອີກ. ຈັກຊິໄປຢຽບຢູ່ໃສແລ້ວ ມື້ວານນີ້ເຮົາເຂົ້າໄປໃນພຸ້ນ ແຕ່ວ່ານັອດນີ້ມັນເປັນນັອດໂຕດຽວກັນທີ່ເຮົາຢຽບມື້ວານ. ໂດຍ. ເອົາເນາະ ກໍຖືວ່າເປັນຂ່າວດີເນາະ ຄັນຊິເວົ້າກໍຖືວ່າເປັນຂ່າວດີ ສຳລັບເຂດຂອງທາງອາເຈືອງ ແລ້ວກໍທາງໜອງຮາງເນາະ ພີ່ນ້ອງເນາະ. ອັນນີ້ກໍທາງຜູ້ໃຫຍ່ເພິ່ນຝາກໃຫ້ມາຖາມກ່ອນເນາະ ເພິ່ນວ່າບໍ່ຢາກໃຫ້ຂາດ ຄືຢາກໃຫ້ຕໍ່ເນື່ອງເລີຍເນາະ. ໂດຍ. ມື້ນີ້ເຮົາໄດ້ພູດໄດ້ຄຸຍ ແລ້ວບໍ່ເຊີງກໍຊິໄດ້ດຳເນີນການຢ່າງໃຫ້ເລັວທີ່ສຸດເລີຍເນາະ. ໂດຍ. ເພາະວ່າອີກບໍ່ດົນບໍ່ນານ ອີກບໍ່ນີ້ແຫຼະພີ່ນ້ອງ ອາດຈະໄດ້ເດີນທາງເມືອບ້ານກ່ອນໃດເນາະ. ໂດຍ. ເຮົາກໍມາຫຼາຍມື້ແລ້ວ ເພາະວ່າກະເປົາກໍໄໝ້ແລ້ວພີ່ນ້ອງ ເພາະວ່າຄ່າຫ້ອງ ຄ່າກິນຄ່າຢູ່ ເບິດຫຼາຍພີ່ນ້ອງເນາະ ມື້ລະ 200,000 ຫ້າມື້ກໍລ້ານໜຶ່ງນະ ຂຶ້ນມານີ້ກໍ 10 ມື້ນີ້ແຫຼະ 2 ລ້ານ ພວກຄ່າກິນຄ່າຢູ່ຄ່າໃຊ້ຈ່າຍນີ້ເຮົາຈົກເອງເບິດເລີຍ. ໂດຍ. ເນາະ. ຖ້າວ່າມີຜູ້ໃຫຍ່ເພິ່ນສົ່ງໃຫ້ມອບໝາຍເຮົາເປັນສະພານບຸນຈັ່ງຊີ້ ເຮົາກໍ ຖ້າວ່າຜູ້ໃຫຍ່ເພິ່ນວ່າລູກຮັກເອົາເດີ ເທົ່ານັ້ນເທົ່ານີ້ ກໍໃສ່ເຕີມຄ່ານ້ຳໝົກນ້ຳມັນ ອັນນີ້ກໍຍັງພໍທົນທະເລົາ ແລ້ວກໍພໍບັນເທົາໄປເນາະ ພີ່ນ້ອງເນາະ. ແຕ່ວ່າບໍ່ມີກໍພຸ້ນລະ ເຮົາຊິເມືອຕັ້ງຫຼັກເມືອບ້ານກ່ອນເນາະ ມາຫາຕັ້ງຫຼັກປັກຖານໃໝ່ຫັ້ນແຫຼະ ດຽວຈັ່ງຂຶ້ນມາໃໝ່ເນາະ. ໂດຍ. ຖ້າວ່າມີງານຕໍ່ ແລ້ວຜູ້ໃຫຍ່ມອບໝາຍ ເຮົາກໍຊິດຶງເວລາໄປອີກ ອັນນີ້ມັນກໍຂຶ້ນຢູ່ກັບວຽກງານຄືກັນ. ໄປຫັ້ນລະເນາະ ມີແຕ່ວ່າດຽວອ້າຍຊິເຂົ້າມາໃໝ່ອີກລອບໜຶ່ງເດີ. ໂດຍ. ຈັ່ງວ່າຈັ່ງຄຸຍນຳກັນມື້ນີ້ ເພາະວ່າຊິເອົາບິນໂຕນີ້ໄປໃຫ້ທາງຮ້ານເພິ່ນເບິ່ງກ່ອນເນາະ. ໂດຍ. ແລ້ວກໍຈັ່ງຊິມາແຈ້ງ ແລ້ວກໍຮັບຮູ້ນຳກັນວ່າອະນຸມັດຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນອີກບາດນີ້ເນາະ. ໂດຍ. ໄປເນາະ ຢູ່ດີມີແຮງລະເນາະ. ໂດຍ ສະບາຍດີ. ເອົາ ໂອເຄເລີຍພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ດຽວບໍ່ແຊງກໍຊິໄປກິນເຂົ້າກ່ອນ ແລ້ວກໍຊິໄປເບິ່ງລົດກ່ອນພີ່ນ້ອງ ຈັກແລ້ວຫຼືວ່າຍັງ. ໂດຍ ນີ້ເນາະ. ໂອ້ ອາຍຸມື້ນີ້ຄືຊິລະເລດແດ່ມື້ນີ້ເນາະ. ໂດຍ. ໂດຍ ອ່ະ ໄປເບິ່ງເດີ ເບິ່ງລູກໄດ້ຕົກເດີ. ໂດຍ. ກຳລັງດື້ຊ່ຳໃດນີ້. ເອົາເນາະ ຍັງອາດຈະບໍ່ໄດ້ຂຶ້ນໄປຍ່າງເບິ່ງເທິງດອກພີ່ນ້ອງ ເບິ່ງລອບໆກ່ອນ ເພາະໃຫ້ຊ່າງເພິ່ນຈົດລາຍການຊຸດເທິງຫຼັງຄາກັບໄມ້ຝາເຊລາ. ຮູບແບບຊົງບ້ານນີ້ ເຮົາຈະປິດເບິດສອງຂ້າງເລີຍພີ່ນ້ອງເອີຍເນາະ ແຕ່ວ່າໃສ່ໜ້າຕ່າງໃຫ້ນ້ອງເພິ່ນ ໜຶ່ງ ສອງ ສາມ ສີ່ ຫ້າ ກະບົງຢືນ ເນັ້ນໜ້າຕ່າງເນາະ. ຫັນໜ້າເຂົ້າມານີ້ໃຫ້ໂລ່ງເລີຍ. ທາງນີ້ກໍເປີດຂ້າງໜ້າຕ່າງເອົາ. ຕອນທີແລກຄິດວ່າຈະປ່ອຍໄວ້ ໄດ້ໃສ່ລູກຕິ່ງ ມັນເບິ່ງຄືໂລ່ງໂພດພີ່ນ້ອງເອີຍ ໂລ່ງແລ້ວມັນ ເວລາຟ້າຝົນສາດມາຢ້ານມັນປຽກ ປິດກັ້ນເລີຍຊະເນາະ ເອົາແຕ່ທາງໜ້າພີ້ ໃສ່ປະຕູເປີດເອົາຊະເນາະ. ມອງຂ້າງໜ້ານີ້ຈັ່ງຊິງາມຫັ້ນນະພີ່ນ້ອງ. ໄປ ຫັ້ນແຫຼະພີ່ນ້ອງເນາະ ພົບເຈີກັນໃນຄລິບໜ້າເນາະ ຈັ່ງມາວ່າມາຄຸຍນຳກັນເນາະ. ຄລິບນີ້ບ່າວຊຽງລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.